ກໍສະບາຍດີທຸກໆຄົນເນາະ ສະບາຍດີ ສະບາຍດີ FC ທຸກທ່ານ ທຸກຄົນທີ່ເຂົ້າມາຕິດຕາມຮັບຊົມເນາະ. ມື້ນີ້ກໍເປັນວັນທີ 1 ເນາະ ເດືອນເມສາ ປີ 2026 ກະພໍດີມື້ນີ້ກໍເປັນມື້ວັນສິນ 15 ຄ່ຳເນາະ. ບ່າວຕອງກະຖືວ່າມາເນາະ ມາຕີນເຂົ້າຢູ່ທີ່ໝູ່ບ້ານນາດາວ ເມືອງວັງວຽງ ທຸກຄົນເນາະ. ກໍຖືວ່າມາເລາະສຳຫຼວດຫາຖ້ຳເນາະ ທຸກຄົນເນາະ. ກໍມາເຫັນຖ້ຳນີ້ ບ່າວຕອງກໍບໍ່ຮູ້ຊື່ວ່າຖ້ຳຫຍັງເທື່ອເນາະ. ຖືວ່າປາກຖ້ຳຫັ້ນກໍເຂົ້າມາ ກໍຖືວ່າພໍດີລອດເຮືອເຂົ້າມາ ທຸກຄົນເນາະ. ຫຼັງຈາກທີ່ລອດເຮືອເຂົ້າມາແລ້ວກະ ທຸກຄົນເນາະ ກະເປັນໂພງຄືທີ່ເຫັນນີ້ ທຸກຄົນເນາະ. ຖືວ່າງຽບມາກ ທຸກຄົນເນາະ. ກະມີ ທຸກຄົນເນາະ ມີເຈ້ຍ ມີເຈ້ຍເດ້ ທຸກຄົນ ມີເຈ້ຍ ມີຄ້າງຄາວຢູ່ໃນນີ້ປະມານວ່າສາມສີ່ໂຕ. ແຕ່ວ່າໃນຖ້ຳນີ້ກະພື້ນຖ້ຳລຽບ ທຸກຄົນເນາະ ລຽບ ແຕ່ວ່າຫີນສໍ້ຫີນຍ້ອຍນີ້ບໍ່ງາມ ຖ້ຳນີ້. ບ່າວຕອງກະຖືວ່າເນາະ ຖືວ່າພາກກະບໍ່ໄດ້ເຕັມທີ່ ເພາະວ່າມັນງຽບເກີນໄປ ທຸກຄົນ. ບ່າວຕອງກະຖືວ່າກະຢ້ານໆເນາະ ມີຄວາມຢ້ານຄວາມກົວ ເພາະວ່າຖ້ຳນີ້ມືດຫຼາຍເນາະ. ມືດ ກະຖືວ່າບໍ່ເຄີຍເຂົ້າມາຈັກເທື່ອ ບໍ່ເຄີຍເຫັນ ບໍ່ເຄີຍຮູ້ວ່າມີຖ້ຳແບບນີ້ຢູ່ນີ້ເນາະ. ຖືວ່າມັນຈະເປັນອຸໂມງແບບນີ້ໄປເນາະ ມີຫີນຍ້ອຍກະຖືວ່າມີໜ້ອຍເນາະ ທຸກຄົນ. ຖືວ່າກະແບບມັນ ພື້ນກໍເປັນພື້ນດິນແບບນີ້ແຫຼະ ທຸກຄົນເນາະ ເປັນພື້ນດິນ. ບ່າວຕອງກະຫາ ຖືວ່າຫາຮອຍເນາະ ວ່າຈະມີຮອຍສັດບໍ່ຢູ່ໃນພື້ນດິນເນາະ ຫຼືວ່າຈະມີຫຍັງຢູ່ໃນຖ້ຳນີ້ ບ່າວຕອງກໍບໍ່ຮູ້ ທຸກຄົນເນາະ. ມືດຫຼາຍ ທຸກຄົນ. ບ່າວຕອງກໍມີໄຟດວງດຽວເນາະທີ່ສ່ອງ ແຕ່ວ່າກະໃຊ້ໄຟສ່ອງກໍບໍ່ໄດ້ເຕັມທີ່ ທຸກຄົນ. ຖືວ່າຢູ່ທີ່ວັງວຽງ ທຸກຄົນເນາະ ຢູ່ທີ່ໝູ່ບ້ານນາດາວ ກະມີຫຼາຍຖ້ຳທີ່ເຂົາເຈົ້າຄົ້ນພົບແລ້ວເນາະ ແຕ່ວ່າຖ້ຳນີ້ບໍ່ຮູ້ວ່າເຂົາເຈົ້າຄົ້ນພົບຫຼືບໍ່ເນາະ. ຖືວ່າກະເປັນຖ້ຳເນາະ ເປັນຖ້ຳທີ່ ลี้ລັບ. ປາກຖ້ຳກະຈະແບບມີຫີນ ກ້ອນຫີນມາຕັນຢູ່ປາກຖ້ຳ ທຸກຄົນເນາະ. ຖືວ່າທາງໜ້າຖ້ຳກະຄ້າຍຄືເປັນເທີມທຳມະດາເນາະ ແຕ່ວ່າມັນແບບເປັນຄ້າຍຄືຮູໜູນີ້ ປະມານນີ້ເນາະ. ຖືວ່າພໍຕໍ່ລອດຄົນເນາະ ພໍຕໍ່ໃຫ້ຄົນລອດເຂົ້າມາ ລອດເຂົ້າມາກໍຈະເຈີໂພງເປັນແບບນີ້ແຫຼະ ຄືທີ່ເຫັນ ທຸກຄົນ. ຖືວ່າບ່າວຕອງກໍບໍ່ກ້າເຂົ້າໄປເລິກເນາະ. ທີ່ບ່າວຕອງເຂົ້າມານີ້ກໍຢູ່ປະມານວ່າ 20 ປາຍ 30 ແມັດເນາະ. ຖືວ່າຖ້ຳນີ້ ຕາມທີ່ບ່າວຕອງສ່ອງໄຟໄປຫັ້ນ ຍັງໄກເນາະ ຍັງໄກ ແຕ່ວ່າບໍ່ກ້າໄປຕໍ່ ເພາະວ່າໄປຄົນດຽວ ກະຄິດຢ້ານໆກົວໆແດ່ເນາະ. ກະຖືວ່າ ບ່າວຕອງກະຖືວ່າໄລຟ໌ສົດມາເນາະ ໄລຟ໌ສົດມາ ແລ້ວກະພໍດີວ່າມາເຫັນຖ້ຳນີ້ ກໍເລີຍວ່າຕັ້ງກ້ອງໄວ້ເນາະ ຕັ້ງກ້ອງໄລຟ໌ສົດ ຕັ້ງກ້ອງໄວ້ ຂໍອະໄພທຸກຄົນ ຕັ້ງກ້ອງໄລຟ໌ສົດຢູ່ທີ່ປາກຖ້ຳພຸ້ນ ທຸກຄົນເນາະ. ຕອນນີ້ ແລ້ວບ່າວຕອງກໍເຂົ້າມາສຳຫຼວດເນາະ ຢູ່ໃນນີ້ກໍໃຊ້ເນາະ ຖືວ່າອີກເຄື່ອງຖ່າຍຄລິບນີ້ເນາະ ຖ້າມີໄຟສາຍດວງດຽວ ຖ້າວ່າໄຟສາຍດວງນີ້ມັນດັບນີ້ ບ່າວຕອງກໍກົວທີ່ວ່າຈະບໍ່ມີທາງອອກເນາະ ຫາທາງອອກຈະບໍ່ເຫັນເນາະ ເພາະວ່າມັນທາງອອກນີ້ມັນນ້ອຍເກີນ ທຸກຄົນເນາະ. ມັນກໍຖືວ່າເນາະ ອັນນີ້ກໍເປັນທາງຂ້າງໜຶ່ງ ຖືວ່າມັນໃກ້ທາງອອກເນາະ ແມ່ນມັນກໍຕັນແບບນີ້ ທຸກຄົນ. ຮູທາງອອກກະເນາະ ຢູ່ເບື້ອງນີ້. ບ່າວຕອງກໍເອົາກ້ອນຫີນມາຢອງໄວ້ນີ້ ຢ້ານວ່າຈະຫາທາງອອກບໍ່ເຈີເນາະ. ຍັງຍາວໄກທຸກຄົນ ແຕ່ວ່າບ່າວຕອງບໍ່ກ້າໄປຕໍ່. ຖືວ່າບ່ອນທີ່ອອກໄປກະໄດ້ແບບ ໄດ້ລອດອອກແບບນີ້ແຫຼະ ດຽວຖືວ່າຄັບແຄບຫຼາຍ. ເອົາ ທຸກຄົນທີ່ຊື່ນຊອບຄລິບເນາະ ເດີນປ່າເດີນດົງ ເຂົ້າຖ້ຳເຂົ້າຮູ ກໍຝາກກົດຕິດຕາມແດ່ເດີທຸກຄົນ. ເນາະ. ກໍຂອບໃຈທຸກທ່ານທຸກຄົນທີ່ເຂົ້າມາຕິດຕາມເນາະ ຮັບຊົມ. ຂໍໃຫ້ທຸກຄົນຈົ່ງມີສຸຂະພາບແຂງແຮງ. ທາງອອກທຸກຄົນເນາະ ນີ້ ອັນນີ້ກໍຈະພົບທາງອອກແລ້ວ ຖືວ່າໄດ້ຄານອອກ ຫຼືວ່າເຮືອອອກທຸກຄົນ. ເອົາ ຕອນນີ້ກໍອອກມາໜ້າຖ້ຳແລ້ວທຸກຄົນເນາະ ຖືວ່ານ້ອຍຫຼາຍຖ້ຳນີ້. ເອົາ ຂອບໃຈທຸກຄົນ ບາຍບາຍ.